ເອົາຂຶ້ນໃຫ້ສອງຄົນ ເອົາສອງຄົນບໍ່ຂຶ້ນ? ດຽວໆ ມາເດີ ຄົນ ເດີ ເດີ 15,240,000 ກີບ ສະເພາະໄມ້ ເຄື່ອງ ມີ ລວມແລ້ວສອງຢ່າງນີ້ 50,000 ບາດ ຕັ້ງຂຶ້ນຮຽບຮ້ອຍ ຍັງເຫຼືອແຕ່ສັງກະສີກັບໄມ້ເຊລາ ແລ້ວກໍບານປະຕູວົງກົບ 34 25 35 ຄົບ ເອົາໃຫ້ອ້າຍລາວ ໂອເຄ. ຂໍໃຫ້ພໍ່ໃຫຍ່ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ກໍຂໍສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ກໍຂໍໃຫ້ລ່ຳໃຫ້ລວຍ ຂໍໃຫ້ຮັ່ງໃຫ້ມີ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດ ຢ່າເຈັບຢ່າຈົນ. ເກົ້າຕົ້ນເຂົ້າໄດ້ບໍ່? ແມ່ນແລ້ວ ແມ່ນແລ້ວ. ເຂົ້າໄດ້ບໍ່? ເຂົ້າໄດ້ບໍ່? ໂຕ ເນາະ ໄດ້ບໍ່ ໄດ້ບໍ່? ຄ່ອຍໆ ຄ່ອຍໆ ຂຶ້ນເລີຍ ຂຶ້ນເລີຍ ໄປເລີຍ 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 ຢ່າໄດ໋ ຢ່າຄ່ອຍໄດ໋ ງົວຕົວໜຶ່ງໄດ໋ຫັ້ນ ຊື່ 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 ຄ່ອຍໆ ຄ່ອຍໆ. ຖ່າຍກໍວ່າຈະໄປຈົນແນັກ ຕົວນີ້ບໍ່ທັນໄດ້ຂຸດ ຄ່ອຍເດີ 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 ດຽວໆ ດຽວໆ ຄ່ອຍໆ ຄ່ອຍໆ ດຽວໆ ສຽດຊຸຍແທ້ນີ້ ດຽວໆ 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 ຂຸດກ່ອນ ຂຸດກ່ອນ ໃຈເຢັນ ຜູ້ໃດຂຸດ ຜູ້ໃດຂຸດຄືຊ້າແທ້ ຜູ້ໃດຂຸດ. ເອົ້າ ພີ່ນ້ອງເອີຍ ສະບາຍດີເດີ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ມື້ນີ້ກະເອົາເສົາບ້ານນ້ອງນ້ຳຝົນມາແລ້ວພີ່ນ້ອງເອີຍເນາະ ມາແລ້ວເສົາພີ່ນ້ອງເອີຍ ເກົ້າຕົ້ນ ສະບາຍດີລະ ດີໃຈບໍ່ ເສົາເຮືອນມາແລ້ວ ໂດຍ ໂດຍ ໂດຍ. ໂດຍ ໂອເຄ ໂທ້ ໄດ້ແລ້ວບໍ່ ບັດນີ້ໄດ້ແລ້ວບໍ່? ໄດ້ແລ້ວບໍ່? ໄປຊື້ເລີຍອ້າຍ ຫັກເລີຍ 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 ໄປເລີຍ ດຽວໆ ຢ່າເດ້ ລະວັງ ດຽວໆ ລະວັງ ໂອ້ ໄດ້ຢູ່ ໄດ້ຢູ່ ໄປເລີຍ ໄປ ໄປ ເຮັດ ເຮັດ ໄປເລີຍ ປະມານ 10 ພຸ້ນ ໂອ້ຍ ສຽດຊິວ ບໍ່ໄດ້ຢ້ານຫຍັງ ຢ້ານເສົາເຮືອນ ມາເລີຍ ມາເລີຍ ມາເລີຍ. ໂອ້ ບໍ່ໄດ້ງ່າຍ ເຈັບຢູ່ ມາບໍ່ທັນ. ລົງນີ້ແຫຼະ ໂດຍ ໂດຍ ນີ້ແຫຼະ ລົງນີ້ແຫຼະ ໄປໜ້າອີກໜ້ອຍໜຶ່ງກໍໄດ້ ເພາະວ່າຊິລົງ ໄດ້ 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 ໄດ້ແລ້ວບໍ່? ອັນເປີດຂ້າງໄດ້ເຕີ ໄດ້ ໄດ້ ເອີ ໄດ້ ໄດ້ ລົງນີ້ເລີຍນີ້ ເປີດຂ້າງໄດ້ ໄດ້ ໂອເຄ ສະບາຍ ພໍດີ ສະບາຍດີເດີ ສະບາຍດີເນາະ ສະບາຍດີ ສະບາຍດີ ອ້າຍ ຈະໄປກ່ອນ ຈະອວຍມານີ້ ແລ້ວຈະອອກມານີ້ ໄດ້ແລ້ວ ໄປເອົາເຕັນເສົາ ແມ່ນໆ ໂອ້ຍ ໂອ້ຍ ໃຫ້ລາວອວຍກ່ອນກໍໄດ້ ເຂົາເຈັບບໍ່ມາວາງນີ້ ອໍ ໄປມື້ນີ້ເນາະ ບັກສິບ ປັບບັກສິບ ລົບເກົ້າ ເຫຼືອໜຶ່ງ ຈົນເມື່ອຍ ລົບເກົ້າ ເຫຼືອໜຶ່ງ. ມາເລີຍ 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 ຫັກຫຼາຍໆໂລດອ້າຍ ຫັກຫຼາຍບໍ່ໄດ້ແລ້ວ ມັນເຂົ້າ ໄປໜ້າກ່ອນກໍໄດ້ ອັນນັ້ນ ໄປໜ້າແຫຼະ ເອົາມາສຽດນີ້ ມາສຽດ ເລີຍ ໄປອີກ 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 ນັ້ນແຫຼະ ໄດ້ ບາດນີ້ ຫັກເລີຍ ໂອເຄ ໂອເຄ ບໍ່ໄດ້ເຈັບ ເຈັບ ເຈັບ ອອກເດ້ ອອກເດ້ ຫັກເລີຍ ຫັກເລີຍ ຫັກສຸດເລີຍ ຈຳເລີຍ ໄປ ຢຸດ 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 ໂອເຄ. ຄືຢາກສັ່ນບຸບໆໆແບບນີ້ເນາະ ຫຼືວ່າມັນເປັນແນວນີ້? ຄັກຢູ່ ຫົວມັນສັ່ນລົດອັນນີ້. ໂຍ່ ຫຶ? ໄດ້ແລ້ວ ບໍ່ ອັນນ່າ ໃຫ້ມັນຕົງນີ້ກໍໄດ້ ຢ່າເອົາລົງນີ້ມັນຊິ ໄດ້ຄົນເຮົາ ໄດ້ຢູ່ ໄດ້ ຢ້ານວ່າໄປໜ້າມາຈວດເອົານີ້ ກູແລ້ວ ຈະອ້າຍມາຂຸດເລີຍ. ຮະ ຂຸດໃນ ຂຸດນີ້ເດ້ ມັນບໍ່ ເຂົ້າບໍ່ໄດ້. ຂຸດ ອໍ ພໍຂຸດເມື່ອກີ້ນີ້ ລາວຂຸດໄວ້ແລ້ວ ເອົາແຂນຈົກ ລົບເກົ່າອີກ ລົງໃສ່ນີ້ໄດ້ບໍ່? ອັນນັ້ນ ເອົາລົບ ບໍ່ຝົນ ເປີດໃຫ້ເຈົ້າຂອງລົດ ບໍ່ສຽງ ບໍ່ສົ່ງນະ. ບໍ່ກ່ຽວ ວ່າເອົາລົດມາຊິ ແລ້ວລົງນີ້ຄົງຊິງ່າຍ. ເອົາເຊວແດງ ເອົາເບິ່ງໄດ້ບໍ່ເຊວ ຫຼືເອົາລົງເສົາກັນບໍ່? ດຽວໆໆ ຄັນວ່າເຮົາອັນນັ້ນກໍຍາກ ເປີດມັນໜັກເດ້ ມັນຫຼາຍເສົາເນາະ ຫຼາຍຕົ້ນ ຫຼາຍຄົນ ເຮົາລົງຄາວດຽວດອກ. ຄາວດຽວ ເອົາຂຶ້ນຍັງສອງຄົນ. ເອົາສອງຄົນບໍ່ຂຶ້ນ? ດຽວໆ ມາເດີ ສອງຄົນ ຂຶ້ນເສົານີ້ໄດ້. ອອກເດີ ອອກເດີ. ງາມ ງາມ. ເຮັດໄດ້ແລ້ວ. ຂະໜາດເທົ່າໃດນີ້? 14 ໃບແດງ 15 16. ຮອດບໍ່ 16 ເວົ້າໄປເລື້ອຍໆ. 15 14 15 13 ນີ້. ອັນນີ້ຄືຢູ່ 16 15. ທາງນີ້ 15 ທາງນັ້ນ 13 ໄປຊ່ວຍ ໄປຊ່ວຍ. ແຮງເນາະ. ໂອ້ ເບິ່ງກວ່າກ້າມ ເປັນມັດ ເປັນມັດ ເປັນມັດ. ກ້າມທ້ອງ ບໍ່ໄດ້ເປັນມັດເດ້ຫັ້ນເດ້ ເປັນປົມ. ໄດ້ຜົວບໍ່ຜິດຫວັງ. ບໍ່ ເປັນຕອນ ເປັນຕອນ ເປັນຕອນຄືອ້າຍ. ໄດ້ຜົວນີ້ບໍ່ຜິດຫວັງ ໄດ້ຄືບາງຄົນນີ້. ເດີ ເດີ. ຕາມຄ່າໃຫຍ່. ໃສ່ເກີບເບີ 38 ຢູ່. 38 ບໍ່? ດຽວ ດຽວ ເອົາ ຂ້ອຍປົງກ່ອນກໍໄດ້ເດີ. ໄດ້ບໍ່ຝົນ? ໄດ້ບໍ່? ກະປົງພ້ອມກັນ. ເອົາເລີຍ. ສອງ ໂອ້ ນີ້ໄມ້ຫັກ. ໄມ້ແຄນຫີນ ນີ້ໄມ້ຫຍັງນີ້? ແຄນຫີນ. ຫີນ. ໄປເອົາມາແຕ່ ເອົາຕາຕະລາງເຮືອນໃຜເດ້ຕົວນີ້? ຫີນເນາະ. ບໍ່ເຂົ້າ ຕາລາງເຮືອນນະ ຫຼານເຂີຍ. ບໍ່ເຂົ້າກໍແລ້ວແຕ່ໄດ້ ຊ່າງເອົາມາເອງ ແລ້ວກໍຊ່າງເຮັດເອງ. ບໍ່ເຫຼືອ ບໍ່ເຫຼືອ. ຕົວນີ້ແຮງກົບດີ. ຂອງດີໄມ້ນີ້. ຊ່າງມາເຮັດເອງຢູ່ ຢ້ານດອກ. ເຈົ້າລະປົງກ່ອນ. ທາງໃດລົງກ່ອນ. ໂອເຄ. ເຢສ ມາ. ປາຍດຽວໄມ້ນ້ອງບອງ. ຮະ ເດີ ງາມ ງາມ ງາມ. ຝົນຊິມາແລ້ວ ຝົນຊິມາແລ້ວ. ມີແຕ່ຝົນເນາະ. ບໍ່ຍາກ ຢູ່ນີ້ສອງຄົນແລ້ວ ບອກເພື່ອນບໍ່ໃຫ້ມາ. ຜູ້ໜຶ່ງສາມຄົນ. ມາດີໄດ໋ ປອກແປກ ປອກແປກມາ. ເອົາຈັບນີ້ ປະເລີຍ. ງາມຢູ່. ແມ່ນ ໄປ. ນີ້ກໍແຄນຫີນຄືກັນ. ອັນນີ້ແມ່ນຫຍັງ? ຈຳປາປ່າ. ຈຳປາປ່າ. ມີແຕ່ຈຳປາບ້ານເນາະ. ຈຳປາບ້ານເຮັດບໍ່ໄດ້ດອກ. ເດີ ໄປ ເດີ ໄປເລີຍ ເດີ ເດີ ໄປປົງເດີ. ອອກ ອອກ. ຈະໄດ້ໄມ້ແຫ້ງ ໃສ່ສຸດ. ແຄນຫີນເດີ. ໂອ້ ແຄນຫີນສົດໂລດ. ສົດເລີຍບໍ່? ມັນແຕກໄດ້ບໍ່? ຮະ? ໂອ້ຍ ມັນໄດ້ຢູ່ແລ້ວ ມີບັນຫາດອກ. ມີບັນຫາບໍ່ແຕກນີ້? ມາ ມາ ມັນວ່າດອກ ຢ່າມາຕອກແລ້ວມັນແຕກ ຈວດ ຈວດເລີຍ. ໃສ່ລົດຢ່າງດຽວແລ້ວກຶກ ແຕກເດີ. ກໍບໍ່ເປັນຫຍັງ. ໂອເຄ ມີທັງຕົວໃໝ່ຕົວເກົ່າແດ່ເນາະ. ແມ່ນ ສະຫຼັບ ປະສົມກັນ. 4 ແມັດບໍ່? ໂດຍ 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 ແມ່ນແລ້ວ. 4 ແມັດ ເທົ່າໃດນີ້? ກະສູງ 4 ລ້ານ 5 ເສັ້ນເທົ່າໃດ? ເສັ້ນໜໍ່ 4 ລ້ານ. ຕົ້ນໜຶ່ງ ໂຕໜຶ່ງ ໂຕໜຶ່ງ 5 ແສນ. 4 ລ້ານ 5 ແສນກີບ. ຕໍ່ໄປນີ້ເອົາເສັ້ນອີກເດີ. ໂດຍ ໂດຍ ໂດຍ. ເສັ້ນຂ້າງ. ກໍບໍ່ບອກເລີຍເນາະ. ເອົາມາບາດດຽວແລ້ວ. ຂ້ອຍຍັງວ່າ ບ່າວນົງເອີຍ ຈົດມາໂລດເດີ ວ່າໂຕໃດມັນອັນນະ ໄມ້ເສັ້ນໄມ້ຫຍັງຫັ້ນນະ. ໄມ້ເສັ້ນຂ້າງເທົ່າໃດແດງ? ຈັກແມັດ? ເອົາສ່ຳຕົວຍາວທີ່ສຸດຂອງອ້າຍມີເທົ່າໃດ? 6 ແມັດ. 6 ແມັດ. ເອົາຕົວນັ້ນເລີຍ. ອ້າຍຕຽງຄິດວ່າຊິເຮັດເທົ່າໃດ ຈັກແມັດ ຈັກແມັດຄູນຈັກແມັດ? 5 ຄູນ 6 ແມັດຄູນແມັດເຄິ່ງ. ໂອ້ ໝູ່ກຳລັງຊຶ້ງຢູ່. ຄາຍຄຽດແດ່. ຖ້າວ່າ ອ້າຍວ່າ 5 ຄູນ 6 ມັນກໍຊິໃຫຍ່ ໃຫຍ່ໂພດເນາະ. 5 ຄູນ 6 ສອງຫ້ອງໄດ້ບໍ່? ໄດ້ ສອງຫ້ອງສ່ຳເຮືອນນ້ອງ ນ້ອງສາລີ ນ້ອງກະເດີຍ. ນ້ອງກະເດີຍ ສາລີ ມັນໄປທຽບກັບລາວບໍ່ໄດ້ເດ້. ລົມ ລາວໃຫຍ່ກວ່າ. ໂອເຄ ສ່ຳ 5 ຄູນ 6 ປະມານ 5 ຄູນ 6 ນີ້ກໍໄດ້ ແລ້ວກໍເຮັດສອງຫ້ອງ. ສະໄຕເຮືອນແບບເຮືອນ ເຮືອນ ນ້ອງຫານຫັ້ນ. ແມ່ນ ແຕ່ວ່າເອົາແບບຊົງເຮືອນນ້ອງຫານ ແບບນ້ອງຫານຫັ້ນ. ນ້ອງເພິ່ນຢາກໄດ້ແບບນັ້ນ. ໃຫ້ນ້ອງຝົນຫ້ອງໜຶ່ງ ໃຫ້ນ້ອງເພິ່ນຫ້ອງໜຶ່ງ ແມ່ເພິ່ນນອນຂ້າງລ່າງ. ແມ່ມັນນອນຢູ່ຫ້ວຍ ແມ່ນອນຢູ່ຫ້ວຍ. ໂອເຄ. ເຢັນເບິດປີແລ້ວ. ເຮືອນນ້ອງຫານເທົ່າໃດຊະ? ກວ້າງໆ ຍາວເທົ່າໃດ? 67 ລົງ 57 ລົງ ປະມານນັ້ນແຫຼະ. ເຮົາກໍທຳສ້າງກັນ ສ້າງແລ້ວແທກ ເພາະວ່າລາວເກາະອອກເດ້. ນີ້ 56. ນີ້ແຫຼະ 5 ຄູນ 6 5 ຄູນ 6 ກໍພໍດີ. ກໍເອົາ ຊິເອົາ 4 ຄູນ 5 ກໍນ້ອຍໂພດ 5 ຄູນ 6 ພໍດີງາມ. ໄມ້ຄ້າງກໍຈັກຮ້ອຍໄດ້ 5 ຄູນ 7 ພໍດີ. ເອົາຄ້າງຄູ່ລະ ຄ້າງຄູ່ ຄ້າງຄູ່ ໄວ້ ຢ່າເຝົ້າເວົ້າໄປເລື້ອຍ ໆ ລວມທັງໝົດ 5 ຄູນ 6 ນະ ພໍແລ້ວ. ແບ່ງມາຈັກ 5 ລ້ານເທົ່ານັ້ນ ໂຕລະ 6 ແມັດ ເອົາ 5 ແສນ 5 ແມັດ ເອົາ 4 ແສນ 5 ເບິ່ງ ຊິເບິ່ງ ທັງສ້າງທັງຂາຍໄມ້ບໍ່? ໂອ້ 5 ແສນບໍ່? ໂດຍ ໂພດດອກ. ໂອ້ 3 ລ້ານ 3 ລ້ານ ພໍດີນຳເບົານົງຍັງມີເງິນຢູ່ 2 ລ້ານປາຍ 2 ລ້ານ 4 2 ລ້ານ 4 ຍັງອີກ 6 ແສນ ຈຶ່ງໄດ້ໄມ້ສາມໂຕ ຫົກໂຕນີ້. ສົມ ບໍ່ ແຕ່ກີ້ຄຳເຮົາເອົາອັນນັ້ນມາກ່ອນກໍໄຄຢູ່ເນາະ. ອັນ ເອົາມານຳກັນເລີຍນະ ມັນຈະບໍ່ໄດ້ເສຍ ເອົາມາກ່ອນເນາະ ໄດ້ເທົ່າໃດກໍເອົາ ກໍເບິ່ງຕົວຈິງອີກກ່ອນ ລາງເທື່ອເຮົາກໍລວມໄປອີກກ່ອນ ເພາະວ່າເງິນຕອນນີ້ນະ ເງິນບ່າວຕຽງໃຫ້ບ່າວນົງໄວ້ກີ້ 5 ລ້ານ ແລ້ວກໍຜູ້ໃຫຍ່ເພິ່ນມາຕື່ມອີກ 3 ລ້ານເນາະ ເປັນ 8 ລ້ານ ແລ້ວບັດນີ້ອັນນີ້ມັນ 4 ລ້ານ 5 ມັນກໍເຫຼືອເງິນຢູ່ນຳບ່າວນົງເທົ່າໃດ ລາວໃຫ້ນະ ອັນນີ້ແມ່ນ 4 ລ້ານ 5 ແລ້ວກໍຈ່າຍຕື່ນເສົານະ 9 ແສນ ໂດຍ ຍັງເຫຼືອນຳບ່າວນົງກໍ 2 ລ້ານ 2 ລ້ານ 4 ແສນ ເອີຍ ແມ່ນແຫຼະ 2 ລ້ານ 4 2 ລ້ານ 4 ແສນ ເພາະວ່າຈ່າຍໄປແລ້ວເທົ່າໃດ 5 ລ້ານ 5 ລ້ານ 6 2 ລ້ານ 4 ແສນກໍ ມີແຕ່ຖ້າລວມເອົາ ສົມມຸດວ່າໄມ້ເສັ້ນຄົບຊຸດນະ ປະມານເທົ່າໃດ? ທັນໄດ້ຮູ້ໄດ້ບໍ່ໄດ້ໄລ່ ດຽວລອງໄລ່ລະເບິ່ງ ແລ້ວກໍຈັ່ງອັນນັ້ນເບິ່ງອີກ ເພາະວ່າ ສົ່ງມາ ຄັນວ່າໄລ່ ແມ່ນ ຄັນວ່າອັນນັ້ນກໍ ມັນຄົບເລີຍເນາະ ແມ່ນ ໄລ່ເບິ່ງ ເພາະວ່າອັນນັ້ນກໍກະເທີນແລ້ວກໍໃຫ້ອັນນັ້ນມາເລີຍເນາະ ໂດຍ ໄມ້ເສັ້ນໃຫ້ມັນຄົບ ແລ້ວກໍແປ້ນປືນກໍຍັງວ່າກັນອີກ ຫຼືວ່າເອົາເສັ້ນຕົວໃຫຍ່ມາ ກໍຖ້າມັນພໍກໍເອົາມາກ່ອນກໍໄດ້ນະ ແຕ່ວ່າເງິນມັນບໍ່ພໍກໍໄລ່ໆລອງເບິ່ງ ຢ້ານວ່າມັນກະເທີນດຳ ສີ່ ຫ້າ ຫົກເສັ້ນ ກະເທີນນ້ຳມັນລົດເອົາມາອີກ ແລ້ວກໍລວບລວມໄປອີກ ຖ້າວ່າມັນນັ້ນກໍເອົາເພີ່ມໃສ່ອີກ. ຮຽບຮ້ອຍ ຕີນເສົາ ເສົາມາແລ້ວພີ່ນ້ອງເອີຍ ບັດນີ້ກະເຫຼືອໄມ້ເຄື່ອງມັນ ໄມ້ເສັ້ນພີ່ນ້ອງເອີຍເນາະ ແລ້ວກະໄມ້ແປ້ນປູ ໄດ້ສ່ຳນັ້ນມາກ່ອນ ແລ້ວກະຈັ່ງວ່າກັນ ຫາເລື່ອງເງິນຄ່າຊົງຄ່າສ້າງອີກ ພີ່ນ້ອງເອີຍເນາະ ຄູນຫົກເນາະ ອ້າຍແດງນັ່ງນີ້ດູ ສົມມຸດວ່າຊ່າງນີ້ ຖາມຄ່າຊົງຄ່າຊ່າງເລີຍກ່ອນ ອ່ະ ໄດ້ ຈັ່ງໃດກໍໄດ້ເຈີກັນແຫຼະ ດຽວຂີ້ຄ້ານນັດມາອີກຫຼາຍເທື່ອ. ໂດຍ ສົມມຸດວ່າຄ່າຊ່າງນີ້ເທົ່າໃດ? 5 ຄູນ 6 ເນາະ. ໂດຍ ເອົານຳ 15 ນີ້ແຫຼະ. 15 ລ້ານ. ໂດຍ ເບັດເສັດ. ແມ່ນ. ພ້ອມລ້າງຕີນຂຶ້ນຢູ່ ຈັ່ງຊັ້ນແຫຼະ. ຢາກລ້າງບໍ່ລ້າງກໍເລື່ອງຂອງເຈົ້າເນາະ. ແມ່ນ. ເຮືອນເຈົ້າ 15 ລ້ານ ເປັນເງິນບາດກໍປະມານ 20,000 ປາຍ. 20,000 ປາຍ ແຕ່ນະ ປະມານ 25,000 ປະມານນີ້ 25,000 ບາດ ຮຽບຮ້ອຍ ພ້ອມລ້າງຕີນຂຶ້ນຢູ່ ອ້າຍແດງວ່າ ພີ່ນ້ອງເອີຍ. ຄຳຂີ້ຄ້ານກໍບໍ່ຕ້ອງລ້າງເນາະ ນ້ຳບໍ່ອາບກໍໄດ້. ສະບາຍ ສະບາຍ. ໂດຍ ເຮືອນໃຜເຮືອນລາວເນາະ. ແມ່ນ. ລາວເຮັດໃຫ້ແລ້ວ ລາວກໍຊິງໜີ ມີໜ້າທີ່ເຮັດໃຫ້ຊື່. ໃຜຊິເຮັດແນວໃດກໍແລ້ວແຕ່ບາດນີ້ ພີ່ນ້ອງເອີຍ. ໂອເຄ ຄ່າຊ່າງ 25,000 ບາດ ໂດຍປະມານ 15 ລ້ານ ແລະ ໄມ້ເຄື່ອງມັນນີ້ກໍຄ່ອຍໂຮມໄປ ພີ່ນ້ອງເນາະ. ເທື່ອລະເສັ້ນ ເທື່ອລະສອງໄປຊັ້ນແຫຼະ. ກວ່ານີ້ກະ ຕະກີ້ກະເງິນນຳບ່າວຕຽງແລກໆກໍມີ 5 ລ້ານ ແລ້ວກໍຄ່ອຍຕືບຄ່ອຍຄານມາ ແລ້ວກໍມາຮອດບັດນີ້ກໍ ເວີຍ ບໍ່ປານນັ້ນດອກ. ຢ້ານແຕ່ຄົນເນາະ ຄົນມັກລະລາຍຈັກແຮງຢູ່ນີ້. ເຫັນວ່າກໍ ແຫຼະ ນັ່ງກ່ອນ ມານັ່ງຢູ່ພີ້ກໍໄດ້. ເຂົ້າກ້ອງກ່ອນ. ເບິ່ງນະ ເຈົ້າເບິ່ງກໍຄັກໄດ໋ ເສົາເຮືອນເຮົາ ສຽວເສົາເຮືອນຫັ້ນ. ບໍ່ເປັນຫຍັງຕິເນາະ ຈວດໜ້ອຍໜຶ່ງກໍບໍ່ເປັນຫຍັງຕິເນາະ. ຕົວໃດ? ເສົາເຮືອນລາວ. ບໍ່ເປັນຫຍັງດອກ. ບໍ່ເປັນຫຍັງ ບໍ່ໄຄຢູ່ ບໍ່ເປັນຫຍັງ. ມັນທຸຍເດ້. ຢ່າມັນທຸຍນະ ເສຍຕົວໝູຕົວຄວາຍເດ້. ນັ້ນແຫຼະ ນັ້ນແລ້ວ. ເປັນຫຍັງບໍ່ ສົມມຸດວ່າທຸຍເຮືອນ? ໂອ້ ເຮືອນລາວພຸ້ນບໍ່? ບໍ່ເປັນຫຍັງ. ບໍ່ເປັນດອກເດ້ ບໍ່ຝົນຢູ່ບ້ານນີ້ຢູ່. ເປັນບໍ່? ອໍ ເປັນບາງຄອບຄົວເນາະ. ຖ້າເຮືອນບໍ່ຝົນຊຸຍໜ້ອຍໜຶ່ງເປັນຫຍັງ. ແຕ່ຊຸຍແຮງກໍເປັນຢູ່. ບໍ່ຝົນນີ້ບໍ່ມີຮີດ. ບໍ່ຊ່ວຍດອກ ອອກໄປນີ້ມັນກໍງ່າຍ. ຄອບຄົວບໍ່ຝົນບໍ່ມີຮີດ. ບໍ່ ເພື່ອໃຫ້ລາວລະວັງນະ ຢ້ານ ບໍ່ຢາກໃຫ້ມັນ ຄິດວ່າດອກ. ຄອບຄົວບໍ່ຝົນບໍ່ມີຮີດ. ແມ່ນບໍ່? ນີ້ ແຕ່ວ່າກັບເຮົາເຊື່ອຖືຫຼາຍ. ມັນມີໜ້ອຍ ມີຫຼາຍ. ມີໜ້ອຍໜຶ່ງ. ໄດ້ ພີ່ນ້ອງເອີຍ. ເອົາ ມີແຕ່ວ່າ ອັນລະລາຍຈັກເຊັນກີ້ນີ້ ໄມ້ເສັ້ນ? ຮະ? ເສັ້ນໄມ້ອັນນ່າ ໄມ້ຄາງນີ້ຫົກໂຕ. ວ່າໃສ່ຄາງຂີກ ໄມ້ຄັດ ມັນກະຕ້ອງໄດ້ລາຍລະອຽດຫັ້ນນະ. ໄມ້ຄາງຫົກໂຕ ໄມ້ຄັດ ໄມ້ຄັດນີ້ກະຫົກໂຕ. ຫົກບໍ່? ແມ່ນ. ແມ່ນແຫຼະ ຫົກໂຕຄືກັນ. ສ້າງໄວ້ຊະ. ອັນນີ້ໄມ້ທາງເທິງກໍຄືກັນຫັ້ນແຫຼະ ທາງເທິງມັນຖືກແປດໂຕ ເບື້ອງລະສີ່. ໄມ້ຂາວ ໄມ້ຂາວສີ່ ໄມ້ຂາວແປດ ແປດໂຕ ໂຕເທົ່າໃດ? ກະໄລ່ອີງຕາມອັນນ່າ ຄັນວ່າໄມ້ 4 ແມັດ ມັນກະໄລ່ສ່ຳແປດ ນີ້ແຫຼະ ກະນີ້ເຈົ້າຂອງເຮັດນີ້ ໄລ່ໂລດນີ້ ເອົາຈັກແມັດນີ້ກະວ່າມາໂລດນີ້. 80,000 ໂຕໜຶ່ງກະມາສົ່ງໃຫ້. ໂດຍ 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 80 ໂດຍ ໂດຍ 80 ຄູນເທົ່າໃດ? ຄູນແປດ ບະ ແມ່ນ 80,000 ຄູນແປດບໍ່? 640,000. ແມ່ນ. ແລ້ວກະມີຫຍັງອີກ? ໄມ້ຄັດ ໄມ້ຄັດຫົກໂຕ ໄມ້ຄັດຫົກໂຕ. ໂຕເທົ່າໃດ? ອັນນ່າ ຊິເອົາຍາວຫຼືເອົາສັ້ນ? ກໍພໍດີ 6 ແມັດ ພໍດີ 6 ແມັດເລີຍ. 6 ແມັດກໍ 200,000 ໃນໂຕໜຶ່ງ. ຫົກໂຕ ຫົກໂຕ 6 ຄູນ 200,000. ແມ່ນ. ຫົກໂຕຄູນ 200,000. ຊິເອົາມັນແໜ້ນເດ້ ແຕ່ໂຕອື່ນເຮົາຕໍ່ກໍໄດ້ ໄມ້ອັນອື່ນ ແບບວ່າໄມ້ ລ້ານສອງ ໄມ້ຫຍັງນີ້ເຮົາຕໍ່ກໍໄດ້ນະ ແລ້ວໄມ້ຕຸງມັນກໍຖືກຫ້ອງໜຶ່ງຫ້າໂຕ ໝົດສອງຫ້ອງກໍ 10 ໂຕເນາະ. ຖືກສ່ຳນັ້ນ ເອົາໄມ້ອັນນັ້ນ ໄມ້ 4 ແມັດກໍໄດ້ ມາຕໍ່ໃສ່ກັນ. ນີ້ ກີ້ນີ້ເທົ່າໃດ? ລ້ານສອງ ລ້ານສອງ ມາບວກໃຫ້ໂຕລະ 80 ເທົ່າໃດກໍເມື່ອກີ້ນີ້ 600,000. ນັ້ນດູ ຕູນ 80 ຄູນແປດ ເທົ່າໃດກໍ 640,000 640,000 ອ່ະ 1,840,000. ອັນນີ້ມັນສະເພາະໄມ້ເສັ້ນເນາະ. ສະເພາະໄມ້ເສັ້ນທີ່ປະກອບໃຫ້ມັນຢືນໄດ້ນະ. ແມ່ນໆ ຕົວນັ້ນອີກເດ້ ຕົວນັ້ນ 3 ລ້ານບໍ່? ໂດຍ ຕົວນັ້ນ 3 ລ້ານ. ບວກ 3 ລ້ານ ອ່ະ ບວກ 3 ລ້ານ 4,850,000 ແຕ່ 4,840,000 ນີ້ສ່ຳພໍຢືນໄດ້ກ່ອນ. ສ່ຳຢືນໄດ້. ເອົາສ່ຳມັນຢືນໄດ້ເນາະ. ອັນນີ້ສ່ຳຢືນໄດ້ກ່ອນ. ແລ້ວຄົບເລີຍກະ 10 ປາຍລ້ານນີ້ເອົາຢູ່ບໍ່? ແປ້ນແຜ່ນເທົ່າໃດວ່າ? ຄືກັນ. 80,000. 80,000. ຄິດວ່າຈັກແຜ່ນແປ້ນອັນແດງ ລວມກັບວົງກົບອັນນັ້ນນີ້ລະ ອີຫຍັງເອີ້ນບໍ່ນະ? ແປ້ນລົມ. ແປ້ນລົມເລີຍ. ລວມເລີຍ ລວມເລີຍ ແບບກັບແອ້ມ ແອ້ມກັບແປ້ນລົມ 30 50 ແຜ່ນ. 50 ແຜ່ນ. ໂດຍ. ລວມດູ ແປດ. 50 ແຜ່ນຄູນແປດ 4 ລ້ານ. 4 ລ້ານ ເລີຍ. ບໍ່ 8,840,000. ລວມ 8 ລ້ານແລ້ວເນາະ. ພໍດີເອົາ ພໍດີເສັ້ນ 48. ໄມ້ 48. ໄມ້ 48 ຄິດວ່າປະມານຈັກໂຕ? ເບິດເລີຍ. ເພາະວ່າຫ້ອງສອງຫ້ອງນະ ປະມານ 80 ໂຕນີ້ແຫຼະ. ປະມານ 80 ໂຕ. ແມ່ນ. ເສັ້ນເທົ່າໃດ? ຄູນ ໄມ້ກໍຄືກັນນັ້ນແຫຼະ 80,000. 80 ເນາະ. ມາ. 80 ຄູນ ໄມ້ 4 ແມັດ 80 ຄັນໄມ້ 3 ແມັດ 4 ລ້ານ 4 6 ລ້ານ 4 ຕ່າງອີກ. 6 ລ້ານ 4. 15,240,000 ກີບ. ສະເພາະໄມ້ ສະເພາະໄມ້ ເຄື່ອງ ສະເພາະໄມ້. ຄືກັນກັບ ຊ່ຳກັນກັບຄ່າຊ່າງ. 30 ແລ້ວ. ມີລວມແລ້ວສອງຢ່າງນີ້ 50,000 ບາດ ຕັ້ງຂຶ້ນຮຽບຮ້ອຍ ຍັງເຫຼືອແຕ່ສັງກະສີກັບໄມ້ເຊລາ ແລ້ວກໍບານປະຕູວົງກົບເນາະ. ມີ 50,000 ບາດນີ້ ຄືໄດ້ຄ່າຊ່າງ ໄດ້ຕັ້ງຂຶ້ນ ໄດ້ຢາຍໄມ້ເຊັນ ແລ້ວກະປູພື້ນ ຍັງແອ້ມຝາກັບສັງກະສີ ປະມານນັ້ນ. ຕົວນັ້ນກະຊິ ກະຍັງທັນບໍ່ວ່າກັນຊະ ກະຫຼາຍເຕີບຢູ່ດອກ ແຕ່ກະເວົ້າໄປແຮ່ງຫຼາຍເນາະ. ຊິປະມານນັ້ນ ພີ່ນ້ອງເອີຍເນາະ. ເອົາສ່ຳນີ້ກ່ອນນະ ໄດ້ສ່ຳນີ້ກ່ອນ ແລ້ວກະຕົວສັງກະສີເຮົາຈັ່ງມາແຈ້ງອີກວ່າມັນຊິປະມານເທົ່າໃດ. ກໍບໍ່ແພງປານໃດດອກ ເພາະວ່າມັນເຮືອນຫຼັງນ້ອຍ. ແມ່ນ. ເນາະ ແຕ່ເອົາສ່ຳນີ້ກ່ອນນະ. ສົມມຸດວ່າພໍນີ້ ເອົາຕົວໄມ້ກ່ອນກໍໄດ້ 15 ລ້ານ 15 ລ້ານກໍປະມານ 25,000 ບາດ. ເອົາຕົວໄມ້ກ່ອນ ເອົາໄມ້ມາຄົບ ແລ້ວຈັ່ງເວົ້າເລື່ອງຄ່າຊ່າງບາດນີ້ ພີ່ນ້ອງເນາະ. ແລ້ວພໍຄ່າຊ່າງແລ້ວກໍໃຫ້ຊ່າງລົງມື ລົງມືເຮັດ ແລ້ວກໍເຮົາຈະລວບລວມເງິນໂຕທີ່ຊື້ສັງກະສີຫັ້ນ ແລ້ວກໍກັບໄມ້ເຊລາເນາະ ວົງກົບບານປະຕູ ປະມານນັ້ນ ໄປທີລະຂັ້ນທີລະຕອນ ພີ່ນ້ອງເອີຍ. ຕອນນີ້ກໍຄືບມາ ຕັ້ງແຕ່ຊື້ທີ່ຮຽບຮ້ອຍແລ້ວ ກໍສ້າງຕີນເສົາ ສ້າງເສົາ ແລ້ວກໍຕໍ່ໄປກໍຈະເອົາໄມ້ເສັ້ນ ເອົາມາໄວ້ເທື່ອລະໜ້ອຍກໍໄດ້ ແຕ່ວ່າຖ້າເຮົາວັດວ່າ ຖ້າວ່າມັນໄດ້ເອົາມາແລ້ວກໍລວມໆເງິນໃຫ້ມັນພໍ ແລ້ວກໍໃຫ້ລາວເອົາມາບາດດຽວນະ. ມັນຈັ່ງບໍ່ກະເທີນຄ່າລົດເອົາມາເນາະ. ແມ່ນ. ສີ່ເສັ້ນຫ້າເສັ້ນ ຕອດໆມາກໍໄວແລ້ວ ນ້ຳມັນເບິດແລ້ວ ພີ່ນ້ອງເນາະ. ອັນນີ້ອ້າຍໄປຊ່ອຍເອງບໍ່ ຫຼືວ່າຈັ່ງໃດ ຫຼືທີມງານຊ່ອຍບໍ່? ທີມງານຊ່ອຍນີ້. ກໍບໍ່ມີເວລາຊ່ວງນີ້. ແມ່ນບໍ່? ໂດຍ. ໄດ້ເອົາເບິດທຸກຢ່າງນະພີ່ນ້ອງ ມາເຮັດໃຫ້ ແລ້ວກໍເອົາໄມ້ມາຂາຍໃຫ້ພ້ອມ ກໍຄັກຢູ່ ໃຫ້ລາວໄປຫາເອງ. ແມ່ນ. ມັນຈັ່ງສະບາຍ ລາວເຮັດເອງ ເພິ່ນຮູ້ວ່າຕົວໃດຕົວໃດ. ແມ່ນ ແມ່ນ ມັນກໍງ່າຍ ມັນຈັ່ງບໍ່ຖິ້ມບໍ່ຂວ້າງຫັ້ນນະ. ເຮົາຈະສັ່ງມາ ມັນຈັ່ງບໍ່ ບາງເທື່ອມັນເຫຼືອແດ່ ນັ້ນນີ້ແດ່ ກໍມັນກໍຍາກ. ທີ່ສຳຄັນນະ ໄມ້ແດງນະ ຖ້າສົມມຸດວ່າເຮົາຊື້ມາ ຫຼືເຮົາສາມາດສົ່ງຄືນໄດ້. ອັນນັ້ນນະ. ແມ່ນໆ ຄັນມັນເຫຼືອກໍສົ່ງຄືນໄດ້. ສົ່ງຄືນໄດ້. ຄັກໆເນາະ ພີ່ນ້ອງເອີຍ. ລາງເທື່ອເຮັດເຮືອນແລ້ວກໍບໍ່ຢາກໄດ້ນີ້ ຍົກເຮືອນຄືນໄດ້ບໍ່? ໂອ້ຍ ຢອກກັນເລີຍ. ມັນກໍຊິງ່າຍຢູ່ບໍ່ເນາະ ເຮືອນຢູ່ພຸ້ນ ມັນຊິມາເອົາຢູ່ພີ້. ເອົາ ຈ່າຍອັນເງິນອ້າຍລາວຊະ ຕູນເດີ. ດຽວຊິໄດ້ ນ້ຳຝົນມານັ່ງພີ້ກ່ອນ. ໃຫ້ນ້ອງເພິ່ນມາຈ່າຍເອງຊະ. ນ້ອງນ້ຳຝົນ ຄືເງິນທາງບ່າວອານົງ. ບໍ່ໄດ້ໄປໃສບໍ່ລະມື້ນີ້? ພໍດີບ່າວອານົງເພິ່ນມາບໍ່ໄດ້ ພັກ ໃຫ້ທາງບ່າວຕູນ. ຄືບ່າວອານົງເພິ່ນຈ່າຍແລ້ວລ້ານໜຶ່ງເນາະ. ແມ່ນ ໆ ກໍຍັງເຫຼືອຢູ່ 3 ລ້ານ ເພາະວ່າ 3 ລ້ານ 5 3 ລ້ານ 5 ແສນ. ໂດຍ ໂດຍ ເພາະວ່າອ້າຍແດງວ່າຢາກເລື່ອຍໄມ້ ກໍເລີຍເອົາ ແມ່ນໆ ເອົາລ້ານໜຶ່ງມາກ່ອນ. ບໍ່ມີນ້ຳມັນຫຼໍ່ລື່ນ. ໂດຍ ຕ້ອງມີແນວຂັບເຄື່ອນເນາະ. ເອົາເມືອເລີຍເດີ ໄປຢູ່ເຮືອນເດີ. ໄປແລ່ນ ແລ່ນ ແລ່ນເລີຍ ແລ່ນ. ໃຈເດີ. ມານະ ໄປເມືອ ມານະ ໄດ້ເງິນແລ້ວ. ມານະ ນັ່ງ ນີ້ ມານັ່ງນີ້. ແມ່ກໍມາ ມານັ່ງພີ້. ນັ່ງຫັ້ນກໍໄດ້. ນັບເບິ່ງດູລະ. ນັບເບິ່ງເດີ. ຈັກຢູ່ບໍ່ເງິນ? ຢ້ານວ່າໃສ່ຖົງສົ່ງ. ເອົາ ຊ່າງເພິ່ນນຳ ເພື່ອຊ່າງເພິ່ນໂກງເດ້ຊັ້ນເນາະ. ລາງເທື່ອມັນເຫຼືອ ຊ່າງບອກວ່າພໍດີກໍແລ້ວແຫຼະເຈົ້າ. ບໍ່ຈັກນາຍຊ່າງໂກງບໍ່ເປັນ. ບໍ່ເຄີຍໂກງດອກ. ບໍ່ໄດ້ໄດ໋. ຢາກສົ່ງຄືນ ເອົາສ່ຳທີ່ວ່າເປັນຂອງເຮົາແຫຼະ. ເຈົ້າ. ບໍ່ຢອກລາວຊິນະ. ໂດຍ ແມ່ນ. 10 ຊິໄດ້ຮູ້ເງິນຮູ້ຄຳ. 19 20 21 22 23 24 25 35 ຄົບ ມາໃຫ້ອ້າຍລາວ. ໂດຍ ນັ່ງລົງ ນັ່ງລົງ. ໂອເຄ ເອົາ ເອົາ ບັດນີ້ໃຫ້ອີ່ຫຼ້າຂອບມົກຂອບໃຈ ຂອບບຸນຂອບຄຸນຜູ້ໃຫຍ່ເພິ່ນເດີ. ໂດຍ. ພີ່ນ້ອງເອີຍ ກະຜູ້ໃຫຍ່ທັງບ່າວຕຽງແດ່ ບ່າວນຸ່ງແດ່ເນາະ ເພາະວ່າເງິນທີ່ບ່າວຕຽງຝາກໄວ້ໃຫ້ບ່າວນຸ່ງຕະກີ້ຫັ້ນແຫຼະ 5 ລ້ານ ແລ້ວກໍມີຜູ້ໃຫຍ່ຝາກມາເພີ່ມ ເພາະວ່າຊິໃຫ້ຊື້ທີ່ເດ້ຕອນນັ້ນ ລວບລວມໃຫ້ຊື້ທີ່ ແຕ່ວ່າບັດນີ້ຜູ້ໃຫຍ່ຝາກມາທາງບ່າວຕູນ ພໍດີ 10 ລ້ານພໍດີເນາະ. ໂດຍ ກໍໄດ້ເອົາເງິນນຳບ່າວຕູນຊື້ເບິດເລີຍ ເງິນທາງບ່າວຕຽງມອບໃຫ້ບ່າວນຸ່ງກໍໄວ້ຊື້ນີ້ແຫຼະ. ມີແຕ່ວ່າບອກຜູ້ໃຫຍ່ໃຈບຸນກໍໄດ້ເດີ. ໂດຍ. ເພາະວ່າມີຫຼາຍທ່ານ ເພິ່ນກໍໃຫ້ອອກຊື່ ບໍ່ໃຫ້ອອກຊື່ ລວມຜູ້ໃຫຍ່ໃຈບຸນ ໂດຍ ຢູ່ຕ່າງປະເທດກໍໄດ້. ໂດຍ ຂອບອົກຂອບໃຈເດີ ຜູ້ໃຫຍ່ໃຈບຸນຢູ່ຝັ່ງ ຕ່າງປະເທດລູກ. ຢູ່ໃນຕ່າງປະເທດ ຂໍໃຫ້ຜູ້ໃຫຍ່ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ກໍຂໍສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ກໍຂໍໃຫ້ລ່ຳໃຫ້ລວຍ ຂໍໃຫ້ຮັ່ງໃຫ້ມີ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດ ຢ່າເຈັບຢ່າຈົນ ໄມ້ຫໍຈອດໄດ້ເຖິງ ນອນກໍຂໍໃຫ້ໄດ້ເງິນໝື່ນ ຕື່ນກໍຂໍໃຫ້ໄດ້ເງິນແສນ ຍ່າງແຂງແຂນກໍຂໍເປັນມະຫາເສດຖີເດີ. ສາທຸ ສາທຸ ພວກນ້າບ່າວນຳເດີ ທີ່ມາສະພານບຸນ ຂອບໃຈຫຼາຍໆເດີ. ສາທຸ. ໂດຍ ຄືໄວແທ້ບັດນ້າບ່າວ ຟັງນຳກໍບໍ່ທັນ. ບໍ່ຢາກໃຫ້. ເອົາໃຫ້ແມ່ດູ ໃຫ້ແມ່ດູ ໄມ້ໃຫ້ແມ່ດູ. ມົກຂອບໃຈ ນັ່ງດີໆລູກ ເກັ່ງເນາະ ນັ່ງດີໆ ນັ່ງດີໆ. ອອກໄປນອກກ່ອນ. ໂດຍ ໂດຍ ໂດຍ. ໄປ ໄດ້ເງິນແລ້ວກໍໄປເຈົ້າບັດ. ນັ່ງດີໆເນາະ. ແລ້ວນັ້ນລາຍແດງ. ໂດຍ ໂດຍ ໂດຍ. ດຽວຈັ່ງໃດ ຊິໄດ້ກັບກ່ອນເດີ. ໂດຍ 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 ໂດຍ. ເບິ່ງເດີ ເບິ່ງເດີ ຄ່ອຍເບິ່ງ ຄ່ອຍເມືອ ຄ່ອຍມາ. ເບິ່ງເສົາເຮືອນເດີ. ໂດຍ ເບິ່ງເດີ. ໂອເຄ ເອົ້າ ຂອບຄຸນ ຂອບຄຸນ ນົບມືຜູ້ໃຫຍ່ເພິ່ນ. ພີ້ລູກ ນັ່ງ ມານີ້ ນີ້ ບັກຫຼ້າ ນົບມື ງາມ ໆ ນົບມື. ຂອບຄຸນຜູ້ໃຫຍ່ໃຈບຸນເດີ ທີ່ຊ່ອຍລູກຫຼານ. ຂໍໃຫ້ຜູ້ໃຫຍ່ໃຈບຸນມີຄວາມສຸກ ຄວາມຈະເລີນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າມີ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ສາທຸ. ໂອ້ ສາທຸ. ພວກອ້າຍນ້ອງນຳ ພວກອັນສະພານບຸນກໍຂໍຂອບໃຈເດີ. ຂໍອາຍຸໝັ້ນຂວັນຍືນເດີ. ສາທຸ ສາທຸ. ເອົາ ຄ່ອຍເກັບຄ່ອຍໂຮມໄປເນາະ. ໂດຍ. ກະຄ່ອຍໄປເທື່ອລະຂັ້ນເທື່ອລະຕອນ ເພາະວ່າມັນກະ ເວົ້າກັນຕາມຕົງ ມັນກະບໍ່ຄືແຕ່ກີ້. ໂດຍ. ແຕ່ກີ້ມັນກະແບບວ່າ ຜູ້ໃຫຍ່ຜູ້ຄຳ ອັນຜູ້ໃຫຍ່ຜູ້ນັ້ນເພິ່ນກະເງິນຄຳເພິ່ນກະຫຼາຍແດ່. ໂດຍ. ດຽວນີ້ເພິ່ນກະຊ່ອຍຫຼາຍ ເພິ່ນກະເບິດອີ່ຫຼີເດ້. ພໍສະເພາະແຕ່ສະຫວັນນະເຂດນີ້ກະ ຈັກຄຳວ່າເວົ້າເປັນເງິນລາວ ຈັກເທົ່າໃດຮ້ອຍຕື້ແລ້ວ ຈັກອີ່ເວົ້າອີ່ຫຼີ ລວມໆເບິດຫັ້ນນະ ລວມເບິດນະ ມັນ ແມ່ນນະ. ສົມມຸດວ່າເຮືອນດິນນີ້ຫຼັງໜຶ່ງມັນ 3-4 ແສນບາດ ໄລ່ເບິ່ງ ຫຼັງລະ 200-300-400 ລ້ານ ແຕ່ລະຫຼັງ ແຕ່ລະຫຼັງ ເບິດຫຼາຍ. ກະຄ່ອຍໄປເນາະ. ໂດຍ. ກະໄດ້ຢູ່ດອກ ກະຄ່ອຍເກັບຄ່ອຍໂຮມໄປຊີ້ແຫຼະ. ໄດ້ດິນແລ້ວກະໄດ້ເສົາໄມ້ ແລ້ວກະຄ່ອຍໄປຫັ້ນແຫຼະ. ໄດ້ຊ້າກະດີກວ່າບໍ່ໄດ້ ເຮັດຈັ່ງໃດ ເຮົາຢູ່ມາກັບລູກເປັນລູກເປັນໃຫຍ່ ມັນກະຍັງບໍ່ເຫັນວ່າຊິໄດ້ເດ້. ອັນນີ້ເຮົາກະຍັງຄ່ອຍເກັບຄ່ອຍໂຮມໄປ. ມີແຕ່ທາງນ້ອງກະມາບົວລະບັດມານັ້ນເອົານັ້ນເດີ. ໂດຍ. ມີແຕ່ມານີ້ແຫຼະ ມາເກັບມາທຳຄວາມສະອາດ. ໂດຍ. ພໍເຮັດໄດ້ສ່ຳໃດກະເຮັດ ເມື່ອຍແລ້ວກະພັກນະ. ພໍໄດ້ມາປັບ ຖ້າເລື່ອງມັນມີງົບມາ ເພິ່ນເງິນພໍກະສັ່ງໄມ້ເສັ້ນມາ ແລ້ວກະໃຫ້ຊ່າງມາ ແລ້ວກະປຸກໃຫ້ມັນຢືນຂຶ້ນ. ໂດຍ. ແລ້ວກະມັນບໍ່ພໍແນວໃດກະຈັ່ງເກັບຈັ່ງຫາກັນໄປອີກ. ຄ່ອຍໄປຫັ້ນແຫຼະ ຍັງບໍ່ໄດ້ກະເພື່ອຮອດຍາມຝົນນີ້ກະໃຫ້ໄດ້ຢູ່ກະໂອເຄແລ້ວ. ວ່າຝົນຕົກຝົນດິນມັນຍາກພີ່ນ້ອງເອີຍ. ເສົ້າແທ້ ເປັນອະໄລບໍ່? ຂຸດດິນນັ້ນນີ້ ບໍ່? ຂຸດດິນແລ້ວກໍຂຸດໃນທາງເຂົ້າເດ້. ເກັ່ງຫຼາຍ ເກັ່ງຫຼາຍ. ບາດເຈັບມາກ່ອນ ກັບບ່າວຝົນພີ່ນ້ອງເອີຍ ໃຫ້ມາບອກທາງນ້ອງເພິ່ນ ຢ້ານວ່າບໍ່ຢູ່ເຮືອນ ບໍ່ໄດ້ໄປທາງໃດມື້ນີ້ເນາະ. ບໍ່ໄດ້ໄປອັນນັ້ນບໍ່? ບໍ່ໄດ້ໄປຮັບຈ້າງບໍ່? ມື້ນີ້ພັກ. ພັກເມື່ອຍ ມື້ວານມື້ຊືນກໍໄປ. ໄປເຮັດຫຍັງ? ໄປເສຍຫຍ້າ ມື້ນັ້ນກໍໄປຊ່ອຍເສຍຫຍ້າ ອັນບ່າວຝົນ ໄປຊ່ອຍເພິ່ນ. ຊ່ອຍບໍ່? ໂດຍ ເຮົາໄປຊ່ອຍ. ເພິ່ນບໍ່ໄດ້ຊ່ອຍກັບບໍ່? ມີແຕ່ ກໍມີແລ້ວເພິ່ນຊ່ອຍກັບ. ມີແຕ່ຈັ່ງຊີ້ ແນະນຳໃຫ້ໄປບອກຈຸໜ່ວຍວ່າເຮົາຊິຍ້າຍມາຢູ່ນີ້. ໂດຍ. ມີຫຍັງເຮົາຊິເຂົ້າໄປຢູ່ນີ້ແລ້ວ ອັນນະ ມີຫຍັງກໍຢາກໃຫ້ທາງຈຸໜ່ວຍເຂົາຊ່ອຍ ບາງທີຍໍນີ້ອັນນັ້ນ. ໂດຍ. ຄັນເຮົາບໍ່ບອກບໍ່ຂອບ ເຂົາຊິບໍ່ຍໍຫັ້ນນະ ເພາະວ່າເຮົາຊິມາຢູ່ນີ້ ບາງທີມີວຽກທາງອື່ນ ເຮົາກໍຊິຊ່ອຍນຳ ອະນາຄົດຕໍ່ໄປ. ໂດຍ. ກໍໃນທາງທີ່ດີມັນ ເຮົາກໍຕ້ອງແຈ້ງຫັ້ນແຫຼະເນາະ ຢູ່ນຳບ້ານນຳເມືອງ. ວິດບໍ່ໄດ້ແລ້ວຕອນນັ້ນ. ບໍ່ສາມາດກາຍໄດ້. ແມ່ນ. ຕ້ອງແຈ້ງແລ້ວ. ເຮົາກໍຕ້ອງອັນນັ້ນແລ້ວ ເຮົາກໍຕ້ອງບອກຕ້ອງກ່າວຫັ້ນແຫຼະ ແຕ່ວ່າ ຈັກຊິວ່າແນວໃດເນາະ ຫຼືວ່າເຈົ້າຍັງຢູ່ພຸ້ນຢູ່ບໍ່ ຫຼືວ່າມາຢູ່ພີ້ເລີຍບໍ່ ຫຼືວ່າ ຢູ່ພຸ້ນກ່ອນ ມັນຍາກ ເຮົາແບບບໍ່ກ້ານອນແດ່ ແບບເຮືອນຍັງບໍ່ງາມນະ. ມີແຕ່ເຮົາສອງຄົນ ບໍ່ກ້ານອນ ຢ້ານໂຈນອີ່ຫຍັງ. ມັນ ເຮືອນງາມໄຄແດ່ ມີລັອກມີປະຕູ. ມີລັອກມີປະຕູໄຄ. ມີແຕ່ວ່າກະຊັ້ນກະເຈົ້າທ່ຽວເອົາເນາະ. ໂດຍ. ແລະ ສ້າງເຮືອນແລ້ວກໍຈັ່ງຍ້າຍມາບາດດຽວ. ໂດຍ. ແນວນັ້ນແຫຼະ. ກໍແມ່ນຄວາມລາວຢູ່ ຢູ່ພຸ້ນມັນຢູ່ໃນບ້ານເດ້ພີ່ນ້ອງ ຢູ່ພີ້ມັນຢູ່ນອກ. ກໍຖ້າເຮັດເຮືອນແລ້ວບັດ ມັນກໍຊິຍາກໜ້ອຍໜຶ່ງຫັ້ນແຫຼະ ທ່ຽວໄປທ່ຽວມາ ທ່ຽວໄປທ່ຽວມາ. ແຕ່ວ່າຖ້າບັດມືຊ່າງມາເຮັດນີ້ ກໍລົງມືເຮັດແລ້ວນີ້ກໍເນາະ ໃນໃຈແຕ່ອ້າຍກໍຢາກໃຫ້ມາຢູ່ພີ້ແຫຼະ ເພາະວ່າຊິໄດ້ເຮັດຢູ່ເຮັດກິນໃຫ້ເພິ່ນຫັ້ນນະ ມັນຕ້ອງຢູ່ນຳຕະຫຼອດຫັ້ນນະ. ເຮົາກໍມາເຮັດກິນຢູ່ເຮືອນນ້າສາວຫັ້ນແຫຼະ. ກໍແລ້ວແຕ່ວ່າ ແລ້ວແຕ່ວ່າເຈົ້າສະດວກກໍຈັ່ງວ່າກັນ ໃຫ້ຮອດມື້ນັ້ນກ່ອນ. ເອົາ ມີແຕ່ວ່າແນວນັ້ນແຫຼະພີ່ນ້ອງເອີຍ ບ່າວຕຽງກໍມາແຈ້ງພີ່ແຈ້ງນ້ອງເນາະ. ດຽວນີ້ກໍຍັງເຫຼືອເງິນນຳບ່າວນົງກໍ 2 ລ້ານປາຍພີ່ນ້ອງເອີຍ ກໍເຮັດຫຍັງບໍ່ໄດ້ດອກ 2 ລ້ານປາຍ ກໍມີແຕ່ເກັບໂຮມອີກ ໄດ້ຮອດຈັກ 10 ປາຍລ້ານແລ້ວ ເຮົາກໍຊິຊື້ໄມ້ມາໄວ້ເນາະ. ແລ້ວກໍຈັ່ງໂຮມໄປອີກພີ່ນ້ອງ 45 ລ້ານ ກໍເປັນເງິນໄທກໍປະມານ 25,000 ບາດເນາະພີ່ນ້ອງເນາະ. ເປັນເງິນໂດລາກໍປະມານ 800 ຊະ 800 ດອນໂດຍປະມານເນາະພີ່ນ້ອງເນາະ ປະມານນີ້. ຖ້າວ່າໄດ້ສ່ຳນີ້ ເຮົາກໍສັ່ງໄມ້ມາຄືຄົບເລີຍເຄື່ອງເຮືອນ. ຄົບແລ້ວກໍສັ່ງ ຍັງພວກສັງກະສີ ຍັງພວກນັ້ນກໍຈັ່ງຄ່ອຍວ່າກັນເນາະ. ເອົາສ່ຳນີ້ກ່ອນກໍຍົກໄດ້ແຫຼະພີ່ນ້ອງເອີຍເນາະ. ເອົາ ຈັ່ງໃດບ່າວຕຽງກໍຂໍຂອບບຸນຂອບຄຸນ ຂອບມຸກຂອບໃຈຜູ້ໃຫຍ່ໃຈບຸນເນາະ ເບິດສູ່ຄູ່ສູ່ຄົນທີ່ຊ່ອຍທາງຄອບຄົວນ້ອງນ້ຳຝົນເນາະ. ກໍຂໍໃຫ້ຢູ່ດີມີແຮງເດີ ເບິດສູ່ຄູ່ສູ່ຄົນ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມ ມຸ່ງມາດປາດຖະໜາທຸກສິ່ງທຸກປະການເນາະ. ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ແບມືມາຂໍໃຫ້ໄດ້ແກ້ວມະນີໂຊດ ໂທດຮ້າຍຢ່າໃຫ້ມາຜ່ານ ມານຮ້າຍຢ່າໃຫ້ມາບຽດ ແລະ ຂີ້ດຽດຈັງໄລຢ່າໃຫ້ມີມາໃກ້. ບໍ່ວ່າຊິເຮັດທຸລະກິດການງານໃດໆ ກໍຂໍໃຫ້ຈະເລີນ ຈະເລີນຮຸ່ງເຮືອງໃນໜ້າທີ່ການງານ ຕະຫຼອດປີ ແລະ ຕະຫຼອດໄປເດີ. ສາທຸ ຂອບອົກຂອບໃຈແທນນ້ອງໆເພິ່ນເນາະ ພີ່ນ້ອງເນາະ. ໄປ ສຳລັບມື້ນີ້ເຮົາກໍຂໍໂຕກ່ອນ ດຽວຊິນັ່ງຄຸຍກັບນ້ອງໆເພິ່ນຈັກເລັກຈັກນ້ອຍ ກໍຊິເດີນທາງຕໍ່ ພີ່ນ້ອງເອີຍ. ຢູ່ດີມີແຮງເບິດສູ່ຄູ່ສູ່ຄົນ ຕິດຕາມຕອນຕໍ່ໄປເນາະ ວ່າມັນຊິໄດ້ຮອດໃສຮອດໃສ ເຮົາກໍຊິອັບເດດໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມເປັນຊ່ວງໆ ເປັນໄລຍະ ເປັນໄລຍະເນາະ. ຂອບມຸກຂອບໃຈທັງນ້ອງໆນຳເດີ ເບິດສູ່ຄູ່ສູ່ຄົນທີ່ມາຊ່ອຍນ້ອງໆເພິ່ນ ພີ່ນ້ອງເອີຍ. ທີມງານສະພານບຸນ ຫຼືວ່າທີມງານສາຍບຸນລາວໃຕ້ເນາະ ກໍຖືວ່າເຮັດງານມີຄວາມສາມັກຄີກັນຫຼາຍ ພີ່ນ້ອງເອີຍ ຊ່ອຍກັນທຸກສິ່ງທຸກຢ່າງເນາະ. ຍັງບ່າວນົງ ລາວໄປເລື່ອງເຮືອນອັນນັ້ນ ລາວກໍບອກຢູ່ ລາວບອກວ່າ ມື້ນີ້ຊິຂໍພັກຕຽມເຄື່ອງຕຽມຂອງ ມື້ອື່ນເພິ່ນຊິຍົກເຮືອນ ເສົາເຮືອນ ພີ່ນ້ອງເອີຍ. ກຳລັງສ້າງຕົນສ້າງໂຕ ຜູ້ໃດກໍໄດ້ເນາະ ກໍບໍ່ວ່າກັນ. ບ່າວຕຽງກໍບອກເພິ່ນວ່າ ຖ້າຍາກກໍພັກກ່ອນ ມື້ໃດວ່າງກໍຈັ່ງມາ ພີ່ນ້ອງເອີຍເນາະ. ໄປ ດຽວມື້ອື່ນຈັ່ງວ່າກັນ. ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ສະບາຍດີເດີ ພີ່ນ້ອງເດີ. ບາຍບາຍ ບາຍບາຍ.